ນີ້ເຮົາຊິມາແກງເມຍເນາະທຸກຄົນ. ເດ້ ເພິ່ນກຳລັງຂຶ້ນໄປຊ່ວຍໜ້າເນາະ ແຕ່ວ່າເພິ່ນບໍ່ຮູ້ດອກ ເພິ່ນຊິເຊີໄພຣສ໌ເພິ່ນເນາະ. ເຮົາຊິຢອກເພິ່ນ. ໄດ້ຍິນເພິ່ນຈົ່ມວ່າຢາກໄດ້ສາຍຄໍເນາະ ສາຍຄໍຄຳເນາະ ແຕ່ວ່າເຮົາບໍ່ມີເງິນຊື້ພີ່ນ້ອງເອີຍ. ແຕ່ເຮົາກະຊິມາແກງເພິ່ນເນາະ ເຮົາຊິເຊີໄພຣສ໌ເນາະ. ເຮົາຊິບອກເພິ່ນວ່າສາຍຄໍຄຳເນາະ ນ້ຳໜັກ 1 ບາດ ເພິ່ນຊິບອກເພິ່ນເນາະ. ເຮົາຊື້ມາໃນງົບເທົ່າໃດ 100,000 ກີບເນາະ. ເພິ່ນຊິຮູ້ບໍ່ວ່າຂອງແທ້ຂອງປອມ. ດຽວເຮົາຊິ ໃຜຢາກໄດ້ ຫຼັບຕາ. ເອົາໃສ່ເລີຍ. ຢ່າຟ້າວເດີ. ແມ່ນອີ່ຫຼີບໍ່ທຸກຄົນ? ຕົວະອີກບໍ່ຈັກຫາ. ລືມໄດ້ບໍ່ນີ້? ລືມ. ແທນແທນ. ສະບາຍດີພີ່ນ້ອງ ສະບາຍດີ FC ສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພົງແຟນດີຄືເກົ່າພີ່ນ້ອງເອີຍ. ມື້ນີ້ບັນຍາກາດຍາມເຊົ້າພີ່ນ້ອງເອີຍ ຕາເວັນພວມຂຶ້ນເນາະ. ບັນຍາກາດເຊົ້າໆ ອາກາດຊິໜາວໆແດ່ຈັກໜ່ອຍ ແຕ່ກໍບໍ່ແຮງດອກພີ່ນ້ອງເອີຍ. ພໍດີມ່ວນສ່ຳນີ້ເນາະ. ເຮືອນບ່າວພວງແຄມທາງເດີພີ່ນ້ອງ ກໍຊິເຫັນລົດເຂົາທ່ຽວອອກໄຮ່ເນາະ ເພາະວ່າເວລານີ້ກະປະມານ 7 ໂມງພີ່ນ້ອງເອີຍ 7 ໂມງປາຍໜ້ອຍໜຶ່ງວ່າຊັ້ນ. ມື້ນີ້ເຮົາກໍຊິເປີດຄລິບຍາມເຊົ້າເດີພີ່ນ້ອງ. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພົງແຟນດີຄືເກົ່າພີ່ນ້ອງເອີຍ. ສະບາຍດີໄດ້ແມ່. ນີ້ລູກສາວ ລູກສາວ ສະບາຍດີໄວ້. ຢ່າຫຼິ້ນເດີ ຕົວນີ້ເດີ ຢ່າຫຼິ້ນເດີ. ສະບາຍດີ. ຫັ້ນ ຈະຊິຫຼິ້ນເຮັດຫຍັງ? ຮະ? ຂອງແມ່ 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 ບໍ່ຫຼິ້ນດອກ ຂອງແມ່. ເພາະຊິຢອກແມ່ ເພາະຊິຢອກແມ່. ເດ້ ທັກທາຍສະບາຍດີ FC ສູ່ຄູ່ສູ່ຄົນເດີ. ມື້ນີ້ເຮົາຊິມາແກງເມຍເນາະທຸກຄົນ. ເດ້ ເພິ່ນກຳລັງຂຶ້ນໄປຊ່ວຍໜ້າເນາະ ແຕ່ວ່າເພິ່ນບໍ່ຮູ້ດອກ ເພິ່ນຊິເຊີໄພຣສ໌ເພິ່ນເນາະ. ເຮົາຊິຢອກເພິ່ນ. ໄດ້ຍິນເພິ່ນຈົ່ມວ່າຢາກໄດ້ສາຍຄໍເນາະ ສາຍຄໍຄຳເນາະ ແຕ່ວ່າເຮົາບໍ່ມີເງິນຊື້ພີ່ນ້ອງເອີຍ. ແຕ່ເຮົາກະຊິມາແກງເພິ່ນເນາະ. ເດ້ ເຮົາມາຊື້ ເບິ່ງກັນພີ່ນ້ອງ. ເດ້ ເດ້ ເຮົາມາຊື້. ເດ້ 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 ໂອ້ຍ ບໍ່ແຈ້ງ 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 ມານີ້ເນາະທຸກຄົນ. ເຮົາກະຊິຊື້ມາເນາະ. ນີ້ທຸກຄົນ ນີ້ ສາຍຄໍເນາະ ສາຍຄໍ. ກຳລັງແຕ່ງໜ້າພີ່ນ້ອງ ກຳລັງແຕ່ງໜ້າ ກຳລັງແຕ່ງໜ້າ. ສາຍຄໍພີ່ນ້ອງເອີຍ ເພິ່ນວ່າຢາກໄດ້ສາຍຄໍຄຳເນາະ ແຕ່ວ່າເຮົາບໍ່ມີເງິນຊື້ພີ່ນ້ອງເອີຍ. ເນາະ ແມ່ ແມ່ ໃສແມ່ເຈົ້າ ໃສແມ່ເຈົ້າ ຮະ ໄປເອີ້ນແມ່ເຈົ້າມາເດີ. ແມ່ເພິ່ນຍັງທາກະແປ້ງເນາະທຸກຄົນ. ຕາຍ ບໍ່ຢາກແຈ້ງປານໃດເວີຍ. ເດ້ທຸກຄົນ ເຮົາຊິເຊີໄພຣສ໌ເນາະ ເຮົາຊິບອກເພິ່ນວ່າສາຍຄໍຄຳເນາະ ນ້ຳໜັກ 1 ບາດ ເພິ່ນຊິບອກເພິ່ນເນາະ. ເຮົາຊື້ມາໃນງົບເທົ່າໃດ 100,000 ກີບເນາະ. ເພິ່ນຊິຮູ້ບໍ່ວ່າຂອງແທ້ຂອງປອມ. ດຽວເຮົາຊິມາລຸ້ນກັນພີ່ນ້ອງເອີຍ. ຄືອີ່ຫຼີພີ່ນ້ອງເອີຍ ຄືຂອງແທ້ເນາະ. ດຽວຊິເອົາອອກໃຫ້ເບິ່ງ ເຮົາຊິເອົາອອກໃຫ້ເບິ່ງເດີ. ເອົາບໍ່ເປັນ ນີ້ທຸກຄົນ ແຕນແຕນ ຂອງປອມເດີທຸກຄົນ ບໍ່ແມ່ນຂອງແທ້ເດີ ຂອງແທ້ເຮົາບໍ່ມີເງິນຊື້ດອກ. ນີ້ ແຕນແຕນ ເອີຍ ນີ້ ຄືບໍ່ພີ່ນ້ອງ? ຖ້າໃສ່ໄປງານນີ້ ເບິ່ງຍາກເນາະ ວ່າຂອງແທ້ຂອງປອມເນາະ ເພາະວ່າມັນຄືກັນອີ່ຫຼີພີ່ນ້ອງເອີຍ. ເຮົາຊິຕົວະເພິ່ນວ່າເຮົາຊື້ສາຍຄໍຄຳໃຫ້ເພິ່ນ ໜັກ 1 ບາດ. ເອົາເບິ່ງເດີ ກຳລັງທາກະແປ້ງພີ່ນ້ອງ ກຳລັງທາກະແປ້ງ ເອີຍ ກຳລັງແຕ່ງໜ້າ ດີໆ ນີ້ ໂອ້ ບໍ່ຢາກແຈ້ງ ບໍ່ຢາກແຈ້ງ ບໍ່ຢາກແຈ້ງປານໃດ ນີ້ ອຸ້ຍ ຢ້ານເພິ່ນເຫັນ. ດຽວເຮົາຊິບໍ່ຟ້າວໃຫ້ເພິ່ນເຫັນເດີ ໂຕນີ້ເຮົາຊິເອົາກ້ອນຫີນເນາະໃສ່ກ່ອງມັນ ຮຽບຮ້ອຍ. ມື້ນີ້ເຮົາຊິມາແກ້ງເມຍພີ່ນ້ອງ ຊິມາແກ້ງເມຍ. ໄດ້ຍິນເພິ່ນຈົ່ມວ່າ ຢາກໄດ້ສາຍຄໍເພິ່ນວ່າເນາະ ແຕ່ວ່າເຮົາບໍ່ມີເງິນຊື້ພີ່ນ້ອງເອີຍ. ເບິ່ງ ໃສ່ກ່ອນ ເຮົາຊິເອົາໄວ້ຄືນເນາະ ໃສ່ຖົງຄືນ. ແລ້ວເຮົາກໍຊິເອົາກ້ອນຫີນໃສ່ ເຮົາຊິເອົາກ້ອນຫີນໃສ່ນີ້ເນາະ. ເອີ ທຸກຄົນ ມັນມີອັນນີ້ເນາະ ອີຫຍັງນີ້? ອັນນີ້ຄືຢັນບໍ່? ບໍ່ແມ່ນເດີ ບໍ່ແມ່ນຢັນເດີ. ເຮົາຊິເອົາກ້ອນຫີນໃສ່ ແຕນໆ ນີ້ ຊິເອົາກ້ອນຫີນໃສ່ເນາະ. ຕິກ ຈະເຮັດ ເຮັດແມ່ ເຮັດ ນີ້ເນາະທຸກຄົນ. ງ່າຍ ເຮົາຊິຕົວະແມ່ເຈົ້າເດີ ເດີແມ່. ສະບາຍດີນະໄວ້. ໂອ້ ບໍ່ແຈ້ງ. ສະບາຍດີໄວ້ ສະບາຍດີ. ນົບ ນົບງາມ ທຸເບິ່ງ ແມ່ ແມ່. ຈຸກຮູ ນົບເບິ່ງ ງາມໆ ເບິ່ງ ແມ່. ສະບາຍດີພີ່ນ້ອງ. ຖ່າຍວິດີໂອບໍ່? ຖ່າຍຄລິບແລ້ວ. ໂອ້ ແຕ່ງໜ້າວະ ຄືວ່າຄັນຫວີຜົມນີ້ຖ່າຍເລີຍ. ເພິ່ນກຳລັງແຕ່ງໜ້າເນາະ. ໂອ້ ມື້ນີ້ລາວເປີດກ້ອງເດີພີ່ນ້ອງ. ເອົາ ແຕ່ງໄວເດີ. ເປັນຫຍັງ? ມີແນວຊິໃຫ້. ແນວຊິໃຫ້. ໃຫ້ 10 ດອກບໍ່? ບໍ່ນາ ແຕ່ງໄວ. ວ່າຊ້ຳເສົາບໍ່ແມ່ນບໍ່? ຊິນັ່ງຖ້າຢູ່ນີ້ເດີ. ມາ ດຽວເຮົາຊິນັ່ງຖ້າຢູ່ນີ້ເນາະທຸກຄົນ. ຍັງບໍ່ຮູ້ໂຕ ຍັງບໍ່ຮູ້ໂຕ ຍັງບໍ່ຮູ້ໂຕ. ເຮົາຊື້ມາແຕ່ອັນນັ້ນເດ້ ສັ່ງເອົາໃນເຟສບຸກເນາະພີ່ນ້ອງເນາະ ລາຄາ 100,000 ກີບນີ້ແຫຼະ. ແຕ່ຊິບອກເພິ່ນວ່າລາຄາ ເ ທົ່າໃດນະ 1 ບາດເດ ມັນກໍຫຼາຍໝື່ນບາດເດ້ພີ່ນ້ອງເນາະ ຫຼາຍໝື່ນເຕີບເນາະ 1 ບາດ. ດຽວເຮົາຊິເຊີໄພຣສ໌ເພິ່ນ ໃຫ້ເພິ່ນເປີດເບິ່ງ ເປີດເບິ່ງຂ້າງໃນມັນເຫັນກ້ອນຫີນ ເພິ່ນຊິເຮັດຈັ່ງໃດເນາະ ສີໜ້າເພິ່ນ. ເອົາ ດຽວຖ້າເຮົາຕັ້ງກ້ອງກ່ອນພີ່ນ້ອງເອີຍ ຕັ້ງກ້ອງຢູ່ຫັ້ນເນາະ. ໂອເຄ ໄປ. ເອົາ ທຸກຄົນ ຕອນນີ້ເຮົາກະນັ່ງຖ້າເພິ່ນເນາະ ດຽວເຮົາຊິເອີ້ນເພິ່ນມາ. ນີ້ທຸກຄົນ ຕອນນີ້ເຮົາຊິເຊື່ອງໄວ້ກ່ອນເນາະ ແຕ່ວ່າຕອນນີ້ເຮົາຊິເອົາກ້ອນຫີນໃສ່ນີ້ເນາະ ເຮົາຊິເອົາກ້ອນຫີນໃສ່ນີ້ເນາະ. ບໍ່ຮູ້ວ່າເພິ່ນຊິດີໃຈບໍ່ຫຼືບໍ່ ເຊີໄພຣສ໌. ຕອນນີ້ເຮົາຊິເຊື່ອງໄວ້ກ່ອນພີ່ນ້ອງເອີຍ ເຊື່ອງໄວ້ກ່ອນ. ຈຸກຮູ ແລ້ວລະບໍ່? ໂອ້ ແລ້ວແລ້ວ. ຊິສັ່ງເລີຍ ມານີ້ເບິ່ງ ຊິແຕກກິນ. ມານີ້ກ່ອນ. ມາ ມານັ່ງນີ້. ອໍ ສະບາຍດີທຸກຄົນ ມາພົບພໍ້ກັນກັບບັນຍາກາດຍາມເຊົ້າເນາະ. ລູກເພິ່ນກໍມາ ມາເລີຍເນາະ. ສະບາຍດີໄປ ສະບາຍດີກ້ອງເບິ່ງຫາ. ຢ່າພາວ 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 ອີສັງເລີຍ. ຂ້ອຍມາຫຍັງແລ້ວ ຂ້ອຍວ່າຊິແຕ່ງຄລິບ. ເຂົ້າຄລິບນີ້ແຫຼະ. ສະບາຍດີເດີທຸກຄົນ. ແລ້ວບໍ່? ແລ້ວ ຍັງຫັ້ນແຫຼະ ວ່າຊິໄປແຕ່ງກິນ. ແຮະ ຄືບໍ່ໜຶ້ງເຂົ້າ? ຄືບໍ່ແຕ່ງກິນ? ຫັ້ນແຫຼະ ວ່າຊິໄປແຕ່ງ ເຈົ້າເອເອີ້ນຂຶ້ນມາ. ຈະໜ້າກັນ. ອີສັງ ນີ້ ເບິ່ງກ້ອງ ເບິ່ງກ້ອງ ເບິ່ງກ້ອງ. ເອີ້ນມາ ສະບາຍດີເດີ. ເອົາອີສັງເລີຍ ເປັນຫຍັງແຫຼະລູກ? ລາວຫາອີສັງເລີຍ? ອີຫຍັງເຈົ້າຢາກໄດ້? ເຈົ້າເວົ້າເບິ່ງນະ ເຈົ້າເວົ້າຢາກໄດ້. ໂອ້ ຢາກໄດ້ຄຳພຸ້ນແຫຼະພີ່ນ້ອງເອີຍ. ໂອ້ ຢາກໄດ້ຄຳ. ຄຳ 3 ບາດເນາະ. ບໍ່ມີເງິນຊື້ດອກ. ເປັນຫຍັງແຫຼະ ເຈົ້າຊິຊື້ໃຫ້ບໍ່? ຂ້ອຍຊື້ແລ້ວ. ຊື້ແລ້ວ. ໃສ ເຈົ້າຈະໄດ້ 3 ບາດ. ຮະ? ເທົ່າໃດກໍເອົານະ. ຂ້ອຍຊື້ໃຫ້ບາດໜຶ່ງ. ໃສເດ້. ໂອ້ຍ ໂອ້ຍ ມີສັງເລີຍ? ລູກນີ້ກະ ອີສັງເລີຍ ຈະຊື້ໃຫ້ຂ້ອຍບໍ່? ເອີຍ ຊິເອົາບໍ່? ເອົາບໍ່? ເອົາແລ້ວ ນີ້ບໍ່? ອັນແພນ. ໂອ້ ທຸກຄົນ ລາວຊື້ໃຫ້ອີ່ຫຼີນະຫະ. ຮູ້ບໍ່ວ່າທາງໃນເປັນຫຍັງ? ໂອ້ ຮະ? ຄືຊິຄຳນີ້ແຫຼະ. ຮະ? ເດີທຸກຄົນ ຊື້ ເບິ່ງ ເຄາະເບິ່ງຫະ. ຊື້ຫຍັງມາຝາກນີ້ເນາະ ມາໃຫ້ເມຍເນາະ ມາລຸ້ນເບິ່ງນຳກັນ. ອີສັງເດ? ອ່ະ ເປີດເບິ່ງ. ເບິ່ງ ໂອ້ ມັນຄືໜັງກອບໆ. ເປັນອີສັງເດ? ບໍ່ວ່າທີ່ຄຳ ແມ່ນບໍ່? ສາຍຄໍ. ສາຍຄໍ. ໂອ້ຍ ຄືຄຳໃສ່ແດ່ຕິເນາະພີ່ນ້ອງ. ອ່ະ ໃຫ້ແມ່ຈະເປີດ. ເບິ່ງ ເບິ່ງ ເບິ່ງ. ໂອ້ ລູກບໍ່ໃຫ້ເປີດອີກ. ປາ ອີສັງແຫຼະ ເບິ່ງ ແມ່ຊິເປີດ. ມາ ໃຫ້ແມ່ເປີດ ໃຫ້ແມ່ເປີດກ່ອນ ໃຫ້ແມ່ເປີດກ່ອນ ໃຫ້ແມ່ເປີດ ໃຫ້ແມ່ເປີດ. ເອົາ ເປີດນຳກັນເນາະ. ເອົາ ເປີດນຳກັນ ເປີດນຳກັນ ເປີດນຳກັນນະ. ເປີດນຳກັນເບິ່ງ ເບິ່ງ ເບິ່ງ ເບິ່ງ. ໂອ້ ພີ່ນ້ອງເອີຍ. ແທນແທ ນ ນີ້ເນາະ ອີສັງຊື້ກ້ອນຫີນໃຫ້ນີ້. ນີ້ແຫຼະ ເຈົ້າວ່າຢາກໄດ້. ນີ້ບໍ່ຄຳມັນ. ໂອ້ ອຸດສ່າດີໃຈເດ້. ນີ້ ນີ້ເນາະທຸກຄົນ ອີສັງກ້ອນຫີນ. ບໍ່ດີໃຈບໍ່? ໃຫ້ ໂອ້ ໃຜຊິດີໃຈໃຫ້ກ້ອນຫີນເນາະ. ໂອ້ ຕົວະແລ້ວ. ມັນກໍ ກ້ອນຫີນມັນກໍມີປະໂຫຍດໄດ໋. ເຮັດຫຍັງເອີຍ? ທີ່ລະລຶກ. ທີ່ລະລຶກ. ໂອ້ຍ ດີໃຈບໍ່? ກ້ອນຫີນ. ດີໃຈບໍ່? ມັນດີໃຈບໍ່ອອກ. ເນາະ ເອົ້າ ຢາກໄດ້ບໍ່? ຮະ? ຢາກໄດ້ບໍ່ສາຍຄໍ? ໂອ້ ຢາກໄດ້ແລ້ວ. ຄັນຂ້ອຍຊື້ໃຫ້ເຈົ້າຊິເຮັດຈັ່ງໃດບາດນີ້? ໂອ້ຍ ດີໃຈແລ້ວ ແຮງຮັກກວ່າເກົ່າແລ້ວບໍ? ແມ່ນລະ. ໃສ່ເລີຍ ບໍ່ວ່າຍັງບໍ່? ບໍ່ມີນະ. ນີ້ເນາະທຸກຄົນ ປ້າ ບ່າວພວງໄອ້ຕົວະຂ້ອຍວ່າຊື້ສາຍຄໍໃຫ້ເດີ. ຊື້ ອັນນີ້ແຫຼະສາຍຄໍ. ຊື້ບໍ່ນີ້ ຫຼືວ່າເອົາເກັບເອົາຢູ່ນີ້? ຢາກເຫັນບໍ່ຂອງແທ້? ຮະ? ຢາກເຫັນບໍ່ຂອງແທ້? ແຮະ ໃສວ່າບໍ່ໄດ້ຊື້? ໃຊ່ ໂອ້ ຕົວະບໍ່ຊື່ແລ້ວ. ຫຼັບຕາ ຄັນຢາກໄດ້. ຮະ? ຫຼັບຕາ. ມີອີກ ຫຼັບຕາກ່ອນ. ຫຼັບຕາໄໝ? ຢາກໄດ້ບໍ່? ຢາກໄດ້ແລ້ວ. ຫຼັບຕາບໍ່ນີ້? ເອີ ຫຼັບຕາກ່ອນ. ເອີ ໃຫ້ຫຼັບຕາອີກພີ່ນ້ອງເອີຍ. ເອົາເດີ ໜຶ່ງ ສອງ ສາມ. ເອົາມືເຮັດນີ້ຕິ ເຮັດນີ້ຕິ ເອົາມືອັດຕິ. ເອີ ຫຼັບເລີຍ. ຖ້າຢາກໄດ້ ຫຼັບຕາ. ເອົາໃສ່ເລີຍ. ເອີ ຢ່າຟ້າວເດີ. ເອີ ແມ່ນອີ່ຫຼີບໍ່ທຸກຄົນ? ຕົວະອີກບໍ່ຈັກຫາ. ລືມໄດ້ບໍ່ນີ້? ລືມ. ແທນແທນ. ໂອ້ ຊື້ໃຫ້ອີ່ຫຼີບໍ່ນີ້? ເອີ ເຢ້ ພີ່ນ້ອງເອີຍ. ໂອ້ ບ່າວພວງຊື້ໃຫ້ອີ່ຫຼີເດີ. ເອົາເບິ່ງ ເບິ່ງ ມັກບໍ່? ເບິ່ງ ເປີດເບິ່ງ. ໂອ້ຍ ສັ່ນພີ່ນ້ອງ ສັ່ນ ສັ່ນ. ໃສ່ຂໍ້ຄັບມານີ້. ເອີ ແມ່ນບໍ່ນີ້? 1 ບາດແລ້ວເດ້ນີ້. 1 ບາດບໍ່ນີ້? ໂອ້ ຄືວ່າໃຫຍ່ເນາະ. ເອີ ໃຫຍ່ແລ້ວເດ້. ເອີ ຮັກເດ້ພີ່ນ້ອງເອີຍ. ຫອມແກ້ມອີກ. ແມ່ນບໍ່? ໂອ້ ບໍ່ອອກກ້ອງຕິ. ເອີ ແມ່ນບໍ່ນີ້? ເອີ 20,000 30,000 ໃຜກໍຊື້ນີ້. ປາດ ນີ້ເນາະ. ຄັກບໍ່? ໂອ້ ໃຫຍ່ເນາະ. ໃຫຍ່ບໍ່? ເອີ ໂອ້ ມື້ແລງໃຫ້ 50 ດອກໂລດແຫຼະ. ແມ່ນບໍ່ນີ້? ແມ່ນ ຂອງແທ້. ໂອ້ ພຸ້ນເນາະພີ່ນ້ອງ. ໂອ້ ໃສ່ເບິ່ງ ລອງໃສ່ເບິ່ງ. ໂອ້ ໃສ່ສອງຊັ້ນໂລດບໍ່ນີ້? ເອີ ໃສ່ເບິ່ງ. ວ່າເອົາອອກຍາກ. ເອີ ເອົາໃສ່ໃຫ້ເບິ່ງຫາ. ມາໃສ່. ພີ່ນ້ອງເອີຍ. ມາ ມາ ເພາະໃສ່ໃຫ້ແມ່. ໂອ້ໂຫ. ເອົາໃສ່ໃຫ້ແມ່ ໃສ່ໃຫ້ແມ່. ເອົາໃສ່ໃຫ້ແມ່ເບິ່ງຫາ ເພາະຈະຊື້ໃຫ້. ໂອ້ ເອີ ໂອ້ ຄືເນາະ. ໂອ້ ເພິ່ນຊື້ໃຫ້ອີ່ຫຼີເດ້. ໂອ້ຍ ມື້ແລກນີ້ຄືເວົ້າແຫຼະ. ແມ່ນບໍ່? ເທົ່າໃດອະ? ໂອ້ 30,000. 30,000. 30,000 ບາດ. 30,000 ບາດ. ໂອ້ ໄປຊື້ຕອນໃດລະ? ຂ້ອຍຄືວ່າບໍ່ເຫັນ. ເອີ ເຈົ້າບໍ່ເຫັນດອກ. ໂອ້ ຂາດເດ້. ຄັນຊື້ໃຫ້ເຫັນມັນກໍບໍ່ອັນນັ້ນແລ້ວ ມັນບໍ່ເຊີໄພແລ້ວວ່າ. ຄົນລະຊື້ຄຳໃຫ້ເນາະ. ເອີ 30,000. ປາດ ໄດ້ເງິນມາແຕ່ໃສແຫຼະ? ເອີ ມີແຫຼະ. ຜູ້ໃຫຍ່ໃຈດີເດ້ ມັນລະຝາກມາໃຫ້. ບໍ່? ຜູ້ໃຫຍ່ໃຈດີຝາກຊື້ໃສ່ຂໍ້ຄຳ. ໂອ້ ຈະໄດ້ຂາດເດ້. ໃສ່ໃຫ້ແມ່ ໃສ່ໃຫ້ແມ່. ໃສ່ເບິ່ງ ໃສ່ໃຫ້ແມ່ເບິ່ງ ໃສ່ໃຫ້ແມ່ເບິ່ງ. ໃສ່ເບິ່ງ ໃສ່ເບິ່ງ. ໂອ້ຍ ວ່າໃສ່ເອງເດ້. ໂອ້ ເພາະຈະຊື້ໃຫ້ບໍ່ນີ້? ເບິ່ງ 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 ເພາະຊິຊື້ ເພາະຊິໃສ່ ເອົາໃສ່ເບິ່ງ ໃສ່ເບິ່ງ. ໃສ່ແນວນີ້ ພໍດີຕາຍເລີຍ. ລູກເພິ່ນຮັກເດ້ພີ່ນ້ອງເອີຍ. ເຈົ້າໝັ້ນໃຈບໍ່? ຮະ? ໝັ້ນໃຈບໍ່? ຮູ້ແລ້ວ ຂ້ອຍບໍ່ຈັກເບິ່ງບໍ່ອອກເນາະ. ຂອງແທ້ບໍ່ນີ້? ແນວໃດເລີຍ? ຂອງປອມ. ຂອງປອມ. ດີໃຈບໍ່? ອໍ ອີສາດີໃຈ. ດີໃຈບໍ່? ຂອງປອມອີກແຫຼະ. ບາງຢ່າງກະໃຫ້ອີສັງ ໃຫ້ກ້ອນຫີນ ວັນນີ້ກະ ໂອ້ ຂອງປອມ ໂອ້ ຂອງປອມກໍເອົານະ. ໂອ້ ຂອງປອມກໍດີໃຈເນາະ. ຂອງປອມກໍດີໃຈຄືກັນ. ເບິ່ງ ຂອງປອມກໍເອົາແຫຼະທຸກຄົນເອີຍ. ເອົາໄປເດີລູກຫະ. ທຸກຄົນ ເອົາ ຂອງປອມກໍເອົາເນາະ ບໍ່ເປັນຫຍັງເນາະ. ຂອງປອມ ສິ່ງທີ່ລາວໃຫ້ຄົນທີ່ເຮົາຮັກ ມັນອີສັງກໍມີຄ່າເບິດເນາະພີ່ນ້ອງ. ເອີ ແຕ່ວ່າອີສັງກໍມີຄ່າຫັ້ນແຫຼະ. ບໍ່ ມື້ໜ້າກ່ອນຈຶ່ງເອົາຂອງແທ້ ເນາະ. ເພິ່ນໃຫ້ດ້ວຍໃຈເນາະ. ຖ້າເຮົາເກັບເງິນໄດ້ຫຼາຍໆກ່ອນ ຈຶ່ງເອົາຂອງແທ້. ນີ້ຂອງປອມ ໄປກ່ອນ. ເອີ ໂຕນີ້ 150,000 ຂ້ອຍຊື້. ປາດ 30,000. ບໍ່ຫຍອກ ມາເຊີໄພເຈົ້າ. ນ້ຳຕາຊິໄຫຼພີ່ນ້ອງເອີຍ. ວ່າເຈົ້າຊິຮູ້ສຶກແບບໃດຫັ້ນນະ. ມັນຕ້ອງທົດລອງກ່ອນເນາະພີ່ນ້ອງ ເພາະວ່າກ່ອນຊິຊື້ຄຳສົດນີ້ ເຮົາຕ້ອງລອງກ່ອນ ຄຳປອມກ່ອນວ່າເພິ່ນຊິຮູ້ສຶກແບບໃດຫັ້ນນະ. ຮູ້ສຶກດີໃຈເດ້ ເວົ້າຄືວ່າຊື້ໃຫ້ອີ່ຫຼີເນາະ. ຖ້າໄດ້ເງິນກ່ອນ ຖ້າເກັບເງິນໄດ້ຫຼາຍໆ ດຽວຊິຊື້ຂອງແທ້. ເອົາເບິ່ງຄລິບຫຼາຍໆເດີພີ່ນ້ອງເດີ ເພິ່ນຊິຊື້ຂອງແທ້ໃຫ້ເນາະ. ທຳອິດເພິ່ນກໍດີໃຈແລ້ວພີ່ນ້ອງເອີຍ. ເປີດອອກມາຈົນສັ່ນ. ໃຜຊິບໍ່ສັ່ນເນາະ ເບິ່ງຕິ ໃສ່ຂໍ້ໄວ້ເຍີະໆ. ເບິ່ງຫັ້ນແມ່ ເບິ່ງ ເບິ່ງ ໃຫ້ເພາະເບິ່ງແມ່ ເບິ່ງ ເບິ່ງ ເບິ່ງນີ້ ເບິ່ງ ເບິ່ງນີ້ ເບິ່ງນີ້. ເອົາ ເຈົ້າເອົາໂຕນີ້ ເຈົ້າ. ຈະເອົາຕົວນີ້ຈັບ ເບິ່ງ ເບິ່ງ ເອົາເພາະເຊນ ເບິ່ງ ນີ້ໃສ່ນີ້ ໃສ່ເບິ່ງ ໃສ່ເບິ່ງ ເອົາໃສ່ນີ້ ເອີ ໃສ່ຖົງ ເອີ ໂອ້ ເອີ ອ່ະ ຕົວນີ້ ພຸ້ນ ບັກໃຫຍ່ໆເນາະ ໃຜຊິວ່າດີໃຈເນາະ ເບິ່ງ ເບິ່ງ ຫັ້ນ ດີໃຈເລີຍເນາະພີ່ນ້ອງເນາະ ຄືວ່າໃຫ້ອີ່ຫຼີເນາະ ຄືວ່າຂອງແທ້ເນາະ ຂອງປອມກໍເອົາຕິ ຂອງປອມກໍເອົາ ເອີ ເພາະວ່າເຮົາຊື້ ອັນ ຊື້ ເຮົາໃສ່ເຂົາຊິບໍ່ເວົ້າ ເອີ ບໍ່ວ່າ ໃສ່ຢູ່ເຮືອນເນາະ ຊື້ມາເຊີໄພເມຍເພິ່ນ ເອີ ຂອງປອມກໍເອົາແລ້ວ ບໍ່ເປັນ ຫຍັງ ເອີ ໃຫ້ອອກ ອອກ ອອກ ເອົາອອກ ນີ້ ນີ້ ເອົາອອກ ມັນຂາດເດີ ເບິ່ງ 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 ອ່ະ ໃສ່ຖົງບໍ່? ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຊິຖ່າຍອັນນັ້ນແກ້ງເມຍເນາະທຸກຄົນ ບໍ່ຄຽດຕິ? ໂອ້ ແຮ່ງດີໃຈແລ້ວ ເອີ ທຸກຄົນ ຂອງປອມກໍເອົາເນາະ ຄລິບໜ້າຊິຊື້ຂອງໃໝ່ ຊື້ຂອງແທ້ບໍ່? ເອີ ຂອງແທ້ໃຫ້ ທຸກຄົນ ສຳລັບຄລິບນີ້ເນາະ ກໍຊິຂໍຈົບສ່ຳນີ້ພີ່ນ້ອງເອີຍ ຝາກ FC ທຸກຜູ້ທຸກຄົນເນາະ ກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວພົງໃຫ້ດີເຮັດຄລິບຕໍ່ໄປເດີພີ່ນ້ອງ ໄປ ບາຍບາຍ ພໍ້ກັນຄລິບໜ້າ ບາຍບາຍ ພີ່ນ້ອງ ນີ້ຂອງປ້າເດ້ນີ້ ເບິ່ງ ນີ້ໃສ່